ນີ້ສອງເອື້ອຍນ້ອງເຮົາຊິມາຕົ້ມເຂົ້າປຽກສູ່ກິນເດີ ຢູ່ໄຮ່ຢູ່ນາຄືເກົ່າ. ນີ້ ກະດູກໝູນຳ ມີຕັບພ້ອມ ມາສົດນຳກັນຍົວໆ. ຫຼັງຈາກທີ່ລົງໄປຄລິບໜຶ່ງແລ້ວ ຍອດໄລ້ ຍອດຜູ້ຕິດຕາມກະຫຼາຍຂຶ້ນນະ. ມາ ຂອບໃຈເພິ່ນແດ່ ຂອບໃຈຫຼາຍເດີ ຂອບໃຈທຸກຄົນທີ່ມາຕິດຕາມ. ຝາກສອງເອື້ອຍນ້ອງຫັ້ນແດ່ ນ້ອງໃໝ່ໃນວົງການ ຝາກຕິດຕາມແດ່ເດີ. ໃຫ້ເບິ່ງບັນຍາກາດ ຢູ່ຖຽງໄຮ່ຖຽງນາ ທົ່ງນາ ທົ່ງນາ. ອູ້ ລົມເຢັນໆ ສະບາຍ ແຕ່ນອນເວັນເດ້ເນາະ ກິນແລ້ວກໍນອນເວັນຄືເກົ່າ. ເຮົາມີໜ້າທີ່ເປັນແມ່ຄົວ ອູ້ ລົມຄັກ ເຮັດອາຫານແຊບໆ ສູ່ເຂົາເຈົ້າກິນເນາະ. ນ້ຳປາ ບັດລະຈັ່ງນີ້ບໍ່ຕ້ອງໃສ່ຫຼາຍກໍໄດ້ ບັດປຸງບັດອັນນັ້ນ ສອງບ່ວງ ຄົນ ມືນະ ມາບັງທຳໄມມືນະ? ອຸ້ຍ ຊໍຣີເດີ ລືມໄປ ລືມໄປເນາະ. ຖ້າມາພົດຈັ່ງນັ້ນກໍຈະໃສ່ກະດູກ ແລ້ວກໍໃສ່ກະດູກລົງໄປເລີຍຈ້າ. ໃສ່ເຍອະໆ ໂອ້ຍ ຕົວ ມາ ມາ ຕົ້ມ ເຂົາເຈົ້າຊິຂຶ້ນມາແລ້ວ ໂລໜຶ່ງຈຸກໆ ໄປເລີຍ ກິນໃຫ້ຈຸກໆ ໄປເລີຍ. ມື້ນີ້ກິນເສັ້ນເດີ ຄົນດຳນາກິນເສັ້ນ ເພິ່ນວ່າເພິ່ນຢາກເສັ້ນ ກໍຈັດເສັ້ນໃຫ້ ຊຸມເພິ່ນເນາະ ແມ່ຄົວສອງຕົວ ຈັດໃຫ້ ກຶດໄວ້ ຊົ່ວ ນັ້ນກໍຄືວ່າອັດໄວ້. ຕົ້ມເຂົ້າປຽກຍົວໆ ຈ້າ. ນີ້ຄືບັກພິກ ໃສ່ສະເອີອີນາ ກະເພົາເດີນັ້ນເດີ ກະເພົາກໍຢູ່ໃກ້ໆ ໃກ້ໆ ເລີຍ ກະເພົາຫຼາຍໆ ຊິເຮັດກະເພົາຜັດຕັບໝູ ໝູຜັດກະເພົາຕັບ ມາເລັວໆ ໃຜຈະໄມ້ພິກແລ້ວ. ຈວດ ນະ ໃສ່ແລ້ວນະ ຍັງຕັກເອົາຢູ່ ນ້ຳປາ ນີ້ຊອບຫວານແຕ່ຊອບນົວ. ກະເພົາຕັບໝູ ໃສ່ບໍ່ກະລຳ ບໍ່ໃສ່ກະລຳ. ມາເຊັດເຊັດອີກ ເອົານ້ຳໃສ່ແດ່ ໂອ້ຍ ໜ້າກິນ ຕັບຈ້າ ຕັບ ນີ້ໃສ່ກະເພົາຫອມໆ ຕັບຜັດກະເພົາ. ເປີດແຟລດນີ້ ເອີ ນີ້ຈັ່ງມາກິນມັນເໝິດ ເປັນຕາກິນນະພີ່ນ້ອງ. ອູ້ ກະເພົາຜັດຕັບ ຕັບຜັດກະເພົາ ຕັກໃສ່ໝໍ້ ຕັກໃສ່ຖ້ວຍພ້ອມເສີບ ເຂົ້າເຈົ້າເດ້ເນາະ ລາບເຂົ້າເຈົ້າເນາະ ຈັກຈານ. ກິນກັບເຂົ້າໜຽວ ເຮົາມີແຕ່ເຂົ້າໜຽວ. ອຸ້ຍ ເກືອບ ເກືອບ ຫອມຈັງເລີຍເມນູນີ້. ຊື້ເຂົ້າປຽກເດີ. ຕັກ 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 ຊື້ເດີ ໃສ່ລະຈອງໃຫຍ່ໆ ເອົາຕັກ ຈອງກໍບໍ່ເອົາ ໄມ້ຄີບທູນະ ບໍ່ສອນ ບໍ່ເອົາໄມ້ຄີບທູສອນເອົານັ້ນ ສອນເສັ້ນ ຕັກເສັ້ນ. ຈອງກໍວ່າຊິເຮັດ ຂຽວ ມາເດີ ຕົ້ມເຂົ້າປຽກເດ້ຂຽວ. ອ້າວ ອ້າວ ບອກມັນແລ້ວນະ. ອ້າວ ໄປຊິກິນກ່ອນ ກິນກ່ອນກິນຫຼັງ. ມີຕັກໃສ່ສ່ວນອື່ນ ເດ້ ຖ້ວຍຕົວນີ້ກໍມັນຕັກ ເປື້ອນກໍຊິກິນເອງ. ອັນນີ້ຖ້ວຍໃຫຍ່. ເອົາໄປໂລດເດີ ເຄື່ອງປຸງເຄື່ອງໃສ່ ຜັກຫອມ ຜັກທຽມ ຖົ່ວງອກ ຖົ່ວແງກ. ເອົາມາອີກ ມາແລ້ວ ມັນບໍ່ມາດອກ. ມາແລ້ວນະເດ້ ຫິວໃຫ້ມັນມາ. ວ່າຊິອັນຜັກໜໍ່ໄມ້ ເຮັດໄດ້ ໄດ້ໜໍ່ໄມ້ແມງນັ້ນ ແບກມາຫາທະແຕກພຽງຄັນເດີຖິ້ມ ລະບໍ່ມີໜໍ່ດີຈັກແມ່ ໜໍ່ກັນວ່າມັນບໍ່ຫຸ້ນຫູເມືອນຕາ ມັນເອົາມາເຮັດ. ເພິ່ນໃຫ້ອີ່ຄອມເຮັດວ່ານີ້ ມັນເດ້ ກັນໂຍນລົງກະລາງໝົດແຫຼະ. ແມ່ງກໍແມ່ງກະດັກກະດອກກັນວ່າ ໜໍ່ໄມ້ໂຕທຽວຖິ້ມໂລດວ່າ ເພິ່ນວ່າໄດ້ ໜໍ່ໄມ້ແມ່ງ. ກິນແຕ່ແມ່ເຂົ້າປຽກ ໄວ້ຊິກິນ ກິນເຂົ້າກ່ອນບໍ່ ກິນກ່ອນບໍ່ ບ່ວງມາທຸກ ໂອ້ຍ ບໍ່ ອ້າວ ອ້າວ ລະມາດູບ່ວງນີ້ຫຍັງ. ໂອ້ ເທິງກ້ານພຸ້ນ ສອງຫົວ ສອງຫົວໂຕ. ເອົາໄປ ເອົາໄປບ່ວງເພິ່ນນີ້ ເອົາໄປໝາກຖົ່ວງອກນີ້ ນ້ຳປາ ນ້ຳຕານ ກະທຽມ ເອົາ ເອົາມາ ເຮີ້ຍ ຊິໃຫ້ຕັກ ເອົາມາ ເອົາຕັກໃຫ້ກັນກິນ. ເອົາຫຍັບມາທາງກິນຕັບແດ່ ແລ້ວກໍບໍ່ມັກເສັ້ນບໍ່. ມາແມ່ທູ ໝາກຖົ່ວງອກ ຊິກິນ. ມາເດີຈ້າ ພ້ອມກິນແລ້ວ ນີ້ໆໆໆ ແມ່ຄົວສອງຄົນ. ຂາກະຢາຄົງວ່າ ເຮົາບໍ່ເຫັນດອກ. ຈິງເດ້ ແນມບໍ່ກິນເດ້. ແຊບໂລດມື້ນີ້ເນາະ. ປຸງເອົາເດີ ມາ ໃສ່ເຂົ້າປຸ້ນແດ່ນາງ ໃສ່ນ້ຳ ໃສ່ໂລດ. ນີ້ແມ່ຄົວຕັກ ແມ່ຄົວສວຍໆ. ມາຊື້ ມາຊື້ເຂົ້າປຽກຊ່ອຍແມ່ຄ້າແດ່ເດີ ມາຊື້ແມ່ຄ້າຊ່ອຍເຂົ້າປຽກ. ຢ່າເວົ້າເລື່ອງມຸກດາ. ເອົາ ລາວກໍມາເຂົ້າ ມານວດ ຕຳ ນວດ ຄືນວດເຂົ້າປຸ້ນ. ຈ້າງວ່າ ອັນເດ້ນ້ຳປາ ເຮັດເພື່ອປຸງໃດ ເຂົາຈະເອົາກະດູກ. ຕົວນີ້ເຜັດ ຕົວນີ້ບໍ່ເຜັດ. ໃສ່ໄປເຄຍເດີ ນີ້ມັນລົງ ໃສ່ອີກເຕັມໝໍ້ພຸ້ນ ກະປຸ້ນກໍຍັງ ລ່ອນກໍມີ. ອັນເດ້ຖ້ວຍ ຖ້ວຍຕົວນັ້ນກໍເອົາມາຕັກກວ່າຖ້ວຍ ລ່ອນກໍມີ ຂ້າງໝໍ້ຂຶ້ນໂລດ. ນີ້ ຄືບໍ່ຕັກມາໃຫ້ສອງຖ້ວຍ. ເຂົາກິນເຂົ້າກ່ອນນະ ເຂົາກິນເຂົ້າກ່ອນ ເຂົາບໍ່ກິນ. ອັນນີ້ບັກພິກນະ ໂອ້ ແນວຈະໃສ່ນ້ຳຕານເບິດປາກຂ້ອຍ. ໂອ້ຍ ຂ້ອຍຊິຊື້ມາອີກແລ້ວນະ ໂລໜຶ່ງນີ້. ຢ້ານບັກພິກຊ່ອງ. ມາເດີ ມາເດີ ພີ່ນ້ອງປ້ອງປາຍ. ກິນເສັ້ນ ກິນເສັ້ນ ຢູ່ຖຽງໄຮ່ຖຽງນາ. ອີຈ່ອຍ ນົນມາເຂົ້າສະໂລມນີ້ ມັນຊິກິນເບິດຢູ່ບໍ່ ຖ້ວຍໃຫຍ່ໆນີ້. ນົນ ນົນມາແຂນເບັດ ມັນມາຕຶກເບັດຢູ່ເຮືອນ. ຊິມ ຊິມໄວ້ໃຫ້ທ່ານຜູ້ຊົມເບິ່ງນີ້ ຍໍຖ້ວຍຊິມນີ້. ຈ່ອຍໆ ເປັນໝູ່. ມັນຮ້ອນ ມັນຊິສົ້ມບໍ່? ແຊບບໍ່ ສີມືຕົວເອງ? ຮ້ອນ ແຊບບໍ່ ເພິ່ນວ່າຮ້ອນ.